ເອົາເນາະພີ່ນ້ອງ ເຊິ່ງເປີດພາບມາກະທາງອ້າຍແກ້ວກັບລູກຊາຍນຳມາຮອດກະທ່ອມເນາະ. ສະບາຍດີ. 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 ຊິພາກັນໄປໃສນີ້ນະ? ຊິໄປໃສ? ຂັດຜ້າ ລະວັງຜ້າປາດລູກທາງຫຼັງເດີ. ໄວ້ແຕ່ເຊົ້ານີ້ເລີ່ມມາລົກ. ມື້ນີ້ອອກຕາມຫາທາງໃດມື້ນີ້? ຂ້ອຍຮູ້ແລ້ວຕອນນີ້. ບັດນີ້ຫຼານເຂົາໄປເວົ້າໃສ່ຂ້ອຍອີກມື້ເຊົ້ານີ້. ບໍ່ແມ່ນວ່າເຮົາສົງໄສແຕ່ກ່ອນນະ. ບໍ່ແມ່ນ. ຄົນທີ່ບັນຂ້ອຍວ່າເສຍຊົງເສື້ອມື້ນັ້ນນະ. ບັດຫຼານເຂົາໄປເວົ້າໃສ່ຂ້ອຍອີກມື້ເຊົ້ານີ້. ເວົ້າວ່າຈັ່ງໃດນະ? ເມຍເຈົ້າ ເຈົ້າບໍ່ຕ້ອງສົງໄສດອກຄົນແຕ່ກ່ອນນະ. ຕອນນີ້ເມຍເຈົ້າໄປນຳ. ນີ້ ຂ້ອຍ ແບບວ່າແນວໃດ ຂ້ອຍບໍ່ເຂົ້າໃຈ. ສົມມຸດວ່າແຕ່ກ່ອນເຮົາສົງໄສຄົນໃນບ້ານນີ້ແມ່ນບໍ່? ເມຍຂ້ອຍໄປນຳ. ອໍ ເວົ້າງ່າຍໆ ຄືເມຍຈະໄປນຳຜູ້ຊາຍ. ໄປນຳຜູ້ຊາຍ. ແຕ່ກ່ອນເຮົາສົງໄສໃນບ້ານນີ້ ຈຸດຊຸມນີ້ ແຕ່ຕອນນີ້ມັນບໍ່ແມ່ນແນ່ ຫຼານເຂົາໄປເວົ້າໃສ່ຂ້ອຍອີກ. ໄປນຳຄົນໃດລະບັດນີ້? ຄົນໃກ້ໆແຖບນີ້ລະ. ບໍ່ແມ່ນນະ ຄົນ ທີ່ເຄີຍຢູ່ນຳຂ້ອຍນັ້ນບໍ່ແມ່ນ. ແມ່ນບໍ່? ແມ່ນ ຫຼານເຂົາເອງເວົ້າແນ່. ໄປເວົ້າໃສ່ຂ້ອຍອີກມື້ເຊົ້ານີ້ ຂ້ອຍແຮ່ງເຈັບໃຈເດ້. ເຈົ້າບໍ່ຕ້ອງສົງໄສດອກຄົນ ຄືເຈົ້າສົງໄສເມຍເຈົ້າໄປນຳວ່າ ກັບຜູ້ຊາຍຄົນນັ້ນ ບໍ່ແມ່ນດອກ. ໂອ້ ບໍ່ມີໃຜມາຫາຂ້ອຍ ມານອນນຳຂ້ອຍເນາະ. ບັດນີ້ເປັນຍາດພີ່ນ້ອງກັນເອງເລີຍບັດນີ້. ໂອ້ຍ ສະຫຼຸບແລ້ວນະ ເມຍເຈົ້ານະໄປນຳຜູ້ຊາຍ. ຜູ້ຊາຍ ແຕ່ບໍ່ແມ່ນຄົນແຕ່ກ່ອນເຮົາສົງໄສນະ. ນີ້ ບໍ່ແມ່ນຄົນໃນຈຸດຊຸມນີ້. ບໍ່ແມ່ນບໍ່? ບໍ່ ຄົນທີ່ໄປຫາຂີ້ຊີ້ນຳຂ້ອຍນັ້ນ ເຂົາວ່າ ບັດນີ້ເຂົາໄປເວົ້າໃສ່ຂ້ອຍແບບນັ້ນມື້ເຊົ້ານີ້. ແຕ່ກ່ອນເຮົາສົງໄສຄົນໃນຈຸດຊຸມ ຕອນນີ້ບໍ່ແມ່ນຄົນໃນຈຸດຊຸມນີ້. ໂອ້ ເຂົາໄປເວົ້າໃສ່ຂ້ອຍອີກມື້ເຊົ້ານີ້ເນາະ. ນີ້ ຂ້ອຍແຮ່ງກະວົນກະວາຍເລີຍຕອນນີ້. ເຫັນຂ້ອຍໄປອັນບ້ານເຂົາມື້ວານນີ້ ໄປຖາມລູກຊາຍເຂົາ ເຂົາວ່າຂ້ອຍບໍ່ເຫັນ ແຕ່ເຈົ້າຢາກຮູ້ໄປຖາມລຸງຂ້ອຍ. ເທື່ອເຂົາກໍຮູ້. ນີ້ໆໆ ຂ້ອຍສົນໃຈນີ້ແຮງໜັກ. ເຈົ້າອອກໄປນາເບິ່ງ ໄປຖາມລອງເບິ່ງວ່າ ຖາມພໍ່ເຈົ້າຢູ່ໃສ? ໂອ້ຍ ໄປຈຸດຊຸມແລ້ວວ່າ. ໃຜເຂົາ ຄົນທີ່ເຄີຍນອນໃນເຮືອນຂ້ອຍນະ ຜູ້ຊາຍນະ ຄົນໃຫຍ່ນະ. ເອົ້າ ຢາກບາລະມີດນະ. ບັດນີ້ຫຼານໝໍນີ້ຊິເຮັດວຽກບ້ານເຮືອນເຂົາສະໜາງແຕ່ກ່ອນ ເຂົາອັນຫຍັງ ຊື່ຫຍັງ ຕອນຢູ່ນີ້ນະ. ເຈົ້າສົງໄສຄົນນັ້ນບໍ່? ບັດນີ້ເຂົາ ຫຼານເຂົາເອງໄດ້ເວົ້ານີ້ແຫຼະ. ຈະບໍ່ ຊິເວົ້າເຮັດຫຍັງແບບນັ້ນເນາະ ວ່າໄປນຳອັນ ນຳບ່າວເຂົາແມ່ນບໍ່? ແລ້ວເຮັດໃດເຂົາຈັ່ງມານອນເຮືອນເຈົ້າ? ລອງເລົ່າໃຫ້ຟັງແດ່ຕະກີ້ນະ. ຕະກີ້ເນາະ ເປັນຍາດພີ່ນ້ອງ ບັດນີ້ຍາດພີ່ ກໍກຸ່ມດຽວກັນເນາະ ແຕ່ຄົນລະໝູ່ບ້ານ. ແຕ່ທີ່ດຽວກັນກັບເຂົາ. ຕະກີ້ແຕ່ກ່ອນນະ ພໍ່ແມ່ເຮົາຫັ້ນນະ ສອງຄົນ ມື້ນີ້ເລີຍສາມລູກ ບັດນີ້ພໍ່ແມ່ຕາຍໝົດແລ້ວ ກໍເລີຍຮູ້ຈັກກັນ. ຖາມວ່າເຈົ້າກຸ່ມໃດກຸ່ມໃດ ວ່າກຸ່ມນັ້ນກຸ່ມນີ້ ຊັ້ນກໍກຸ່ມດຽວກັນ. ອໍ ກຸ່ມຖືຮີດຖືຄອງຫັ້ນບໍ່ຈັກ? ແມ່ນ ບັດນີ້ກໍຕະກີ້ກ່ອນກໍແມ່ນນີ້ກັບພໍ່ແມ່ເຂົາ ແມ່. ຂ້ອຍວ່າຄືເຮັດຂ້ອຍໄດ້ຊື່ໆວ່າ ຄົນທີ່ເອົາໄປນັ້ນຄືບໍ່ຄືສົງສານລູກເນາະ ແມ່ນບໍ່? ແລະເຈົ້າສົງໄສຄົນໜຶ່ງເນາະ. ຄົນທີ່ ຕອນນີ້ໜັກເລີຍທີ່ສຸດກວ່າຄົນນີ້. ເຈົ້າສົງໄສອັນຄົນທີ່ອັນເຄີຍໄປນອນເຮືອນເຈົ້າຫັ້ນ. ບັດນີ້ຫຼານເຂົາເອງໄດ້ເວົ້ານີ້ແຫຼະ ມື້ເຊົ້ານີ້ເວົ້າໃສ່ຂ້ອຍ ເຈົ້າບໍ່ຕ້ອງໃສ່ດອກຄົນແຕ່ກ່ອນນະ. ວ່າເມຍເຈົ້າຊິໄປນຳ ບໍ່ແມ່ນດອກແນ່. ເຈົ້າກໍໄປຫາລາວຢູ່ບ້ານເບິ່ງ. ມາມື້ວານນີ້ກໍໄປຫາກໍບໍ່ພໍ້ເຂົາ. ໄປອີກມື້ນີ້ ຢ້ານວ່າຖ້າວ່າໄປແລ້ວລະ ລາວຢູ່ໃນເຮືອນລະ ສະແດງວ່າບໍ່ແມ່ນ. ສົມມຸດວ່າເຂົາ ໂອ້ຍ ຍາມກາງເວັນເທື່ອເຂົາໄປຢູ່ເຮືອນກໍມີ ຢ້ານເຮົາ ແບບເຮົາຄືຂ້ອຍນີ້ ຂ້ອຍມັກໄປຫາຢູ່ແຫຼະແມ່ນບໍ່? ເຂົາກໍບໍ່ຢູ່ເຮືອນແລ້ວເນາະ ເຂົາກໍບອກລູກເຂົາກັບລູກພອກລູກໃພ້ກໍ ໃຫ້ເຫັນຄົນຊະນິດນັ້ນຊະນິດນີ້ບໍ່ຕ້ອງບອກເດີວ່າ. ໃຜ ຟັນລູກເຂົາເມື່ອວານນີ້ ຢາກຮູ້ ໄຫ້ແຕ່ເຊົ້າແທ້ລູກເຈົ້ານີ້ ໄປຖາມອັນນັ້ນ ນັ້ນເດີ ລຸງຢູ່ນານັ້ນເດີ ຢ້ານວ່າເຂົາຮູ້. ເທື່ອເຂົາກໍເຫັນກໍມີວ່າ ແນ່ ເຫັນຂ້ອຍເວົ້າໃສ່ເຈົ້າເມື່ອວານນີ້ນະ. ປ້າ ເຂົາວ່າເຮັດແນວບໍ່ເຮັດ ລູກເຂົາກໍແອ້ວອີ່ຫຼີເນາະ. ນີ້ມີແຕ່ຄົນນີ້ແຫຼະນີ້ ຫຼາຍໆຄົນກໍວ່າຕີມືຈັກບາດເບິ່ງດູ. ໂອ້ ໃນເຮືອນອ້າຍນຸກມື້ກີ້ນີ້ຂ້ອຍກໍຕີ ຂ້ອຍບໍ່ຢາກອັນເຮັດ ເຮັດກໍຕາຍຊື່ເນາະ. ຕີ ເອົາຈຸດອີ່ຫຼີເດ້ ຕີແຂ້ງຕີຂານະ. ເອົ້າ ໄມ້ແຊ່ກໍໄມ້ແຊ່ ເຫັນຄືມື້ເຊົ້ານີ້ຂ້ອຍຈົນ ບໍ່ຫຼາບ ສະແດງວ່າເປັນຕັ້ງແຕ່ນ້ອຍ ດື້ແຕ່ນ້ອຍເນາະ. ເອົ້າ ອັນນີ້ເບິ່ງນີ້ ຕົວນີ້ ຢ່າເຮັດ ນີ້ເຫັນບໍ່ນີ້ ອາດຈະ ບໍ່ເຊື່ອ ເອົາ ເຫັນແຕ່ແມ່ເຂົາຢູ່ນັ້ນ ຈົນຮອດປານນີ້ ດື້ອີ່ຫຼີເນາະ. ຂ້ອຍຍອມເລີຍ ບອກບໍ່ຟັງເລີຍ ຄົນນີ້ນີ້. ເອົາ ເຈົ້າດ່າແຮງໆ ເຮັດຕີກໍບໍ່ຕົກສາຍຕາມັນ ເບິ່ງນະ ອັນນີ້ນີ້ ຜູ້ນີ້ນີ້ເວົ້າສຽງແຮງນີ້ ເບິ່ງນະ. ສາຍຕາມັນນີ້ນະ ສາຍຕາມັນແມ່ນບໍ່? ອັນນີ້ບໍ່ຕົກຈັກດີ ສ່ຳເກົ່ານັ້ນແຫຼະ. ມື້ວານນີ້ກໍໄປໃຊ້ໜີ້ເບິດແລ້ວເນາະ. ບໍ່ວ່າຫຼັບໃຫ້ກິນອີກບໍ່? ຫຼັບແລ້ວບໍ່? ບໍ່ ບໍ່ໄດ້ຫຼັບ. ອໍ ແຕ່ເຊົ້ານີ້ເບິ່ງຂະໜົມ ຄືວ່າໄດ້ກິນຢູ່ເນາະ ຂະໜົມນີ້. ເຈົ້າຊື້ໃຫ້ມື້ນັ້ນ ໄອ້ພວກມາໝອກມາໝາກະເຮັດໃຫ້ກະກິນເຄິ່ງໜຶ່ງ ຖິ້ມເຄິ່ງໜຶ່ງ. ຂ້ອຍ ຈັກວ່າເປັນແນວນີ້. ເອົານີ້ມີ ອັນນີ້ເດ້ແອວ ຕົວນີ້ມີອີ່ຫຍັງກໍກິນໝົດໄດ໋. ແມ່ນ ຂະໜົມຖົງໜຶ່ງມັນກໍຢູ່ໄດ້ໝົດມື້ກໍໄດ້. ຜູ້ນັ້ນນະບໍ່? ອ້າວ ອັນນີ້ໄດ້ຈັບຖົງເທົ່າໃດ ທີ່ເປັນແສນ ມາເອົາຖົງເທົ່ານັ້ນ ບໍ່ເອົາກໍບໍ່ໄດ້. ວ່າເສື້ອຜອກເສື້ອຜ້ານີ້ ແຕ່ວ່າເຈົ້າກໍເຄີຍຕີເພິ່ນແລ້ວເນາະ. ໂອ້ ຈົນຂ້ອຍເມື່ອຍແລ້ວ. ເມື່ອຍຕີມັນວ່າບໍ່ຕີ ນີ້ ອັນນີ້ຂ້ອຍຕີຕອນໃດອີກ ຊັ້ນ ໝໍນ້ອຍໆນະ. ອັນນີ້ບໍ່ເຫັນ ແຕ່ກ່ອນເຈົ້າກໍເຫັນເນາະ ກໍແບບນີ້ແຫຼະ. ຄຳຕີແລ້ວມິດຢູ່ບໍ່ ຫຼືວ່າແຮງໄຫ້ເລີຍ? ແຮງ ໂອ້ ໄປຕີ ແຮງຊ້ຳວ່າ ອ້າວ ເຈົ້າໄຫ້ເດີວ່າ. ຂ້ອຍເຫັນຢູ່ຊ່ວງນັ້ນ ຕອນຂ້ອຍຢູ່ ແມ່ເຂົາໄລ່ຕີ ເຂົາກໍໄຫ້ອີ່ຫຼີເນາະ. ອ້າວ ມື້ເຊົ້ານີ້ເຈົ້າຄືເບິ່ງຂ້ອຍຕອນເຊົ້ານະ ຂ້ອຍຕີ ເຮັດເນາະ ແຮງເອົາ ເຮົາກໍຊິບໍ່ໄດ້ອາຍແຕ່ຄົນຊາວບ້ານອີກ ກໍວ່ານີ້ບໍ່ມີ ດີບໍ່ມີເຮືອນຢູ່ໃກ້ໆກັນ ບໍ່ໄດ້ເຂົ້າ. ເປັນໄດ້ດຽວນີ້? ເອົາ ເຈົ້າເວົ້າເຫັນບໍ່ນະ? ຄືວ່າໄດ້ກິນຢູ່ຂະໜົມນະ. ຫຼາຍຄົນກໍລຳຄານໄດ໋. ອ້າວ ຂ້ອຍນີ້ຕອນນີ້ແຮງກະເປັນຈັ່ງຊີ້ ຂ້ອຍແຮງແບບບໍ່ຢາກເຫັນເລີຍເດ້. ອັນນີ້ໄດ້ບໍ່ພອນ? ໃຫ້ຕາຍແມ່ ໃຊ່ໄໝ? ນີ້ເຫັນບໍ່? ຢາກກິນຂະໜົມແລ້ວ ເຫັນບໍ່? ຢາກເຈັບຕີນອີກບາດນີ້ ເວົ້າເຈັບຕີນອີກ. ອ້າວ ທີ່ໄດ້ຂະໜົມ ເຮົາເຮັດຜິດບໍ່ຜິດ ຄືເມື່ອວານວ່າ ອ້າວ ຕອນໃດໄປຢຽບຕີນມັນເນາະ. ແມ່ນ ບໍ່ໄດ້ຢຽບຕີນ. ເຈົ້າຖ່າຍຄລິບຂ້ອຍ ຄືວ່າເຈັບຕີນ ເຈັບຕີນ ພາແຕ່ໄຫ້ແຮງ. ບໍ່ໄດ້ຕົກໃນສາຍຕາມັນ ສາຍຕາມັນ ເບິ່ງໂລດ ບໍ່ຊິມັນໄຫ້ ໄຫ້ບໍ່ໄຫ້ ເວລາເຮົາເວົ້າກໍບໍ່ຕົກ. ພີ່ນ້ອງ ຄິດໄປ ອັນນັ້ນແຫຼະ ຄືວ່າ ຄືບໍ່ໄປນຳແມ່ເຂົາເສຍໜ້າເປັນອີ່ຫຼີເດ້. ໄປ ພາເຂົາເມືອບັດນີ້. ເອົາແຮງໄຫ້ກໍນ້ຳຕາ ເອົ້າ ແອວເນາະ. ເອົ້າ ໄປ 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 ພາເຂົາເມືອ ໄປ ໄປ. ຢາກກິນເຂົ້າກໍເຮັດໃຫ້ກິນແລ້ວຖິ້ມ. ໂອ້ ເທື່ອເຫັນຄົນອື່ນມາຫຼິ້ນນຳ ໝູ່ມາຫຼິ້ນ ຢາກກິນອີກຄືເກົ່າ ແບບໂຕເກົ່ານັ້ນລະ. ໃຫ້ເຮັດອີກ ໃຫ້ເຮັດອີກ. ອໍ ໃຫ້ຕາຍແມ່ບໍ່ພໍເນາະ. ໂອ້ ເຂົາດຽກກະດໍເລີຍ. ແຕ່ໝໍນີ້ບໍ່ແອວບໍ່ຫຍັງ ເຫັນຄົນມາຫຼາຍໆ ແຮງເອົາ. ຜູ້ນີ້ຄືເຈົ້ານີ້ ລູກເຈົ້າເນາະ. ມີແຕ່ຜູ້ນີ້ເຂົາວ່າ ຄືບໍ່ຕາມເຂົາເສຍ ໃຫ້ໄປ. ອາດຈະປິດຄລິບດອກ ຂ້ອຍຊິວ່າກໍແລ້ວ. ໄປຫາຈັບຂຽດຍັງໝົດຄືນ ບໍ່ໄດ້ຂຽດຈັກໂຕນີ້ ວ່າໄປລົງປາໃນໜອງສະອັນນີ້. ໃຜ? ເອົາ ຄົນນັ້ນນະ ຜູ້ຊາຍຄົນນັ້ນຫະ? ທີ່ເຄີຍມາຢູ່ໃນເຮືອນເຈົ້າຫັ້ນບໍ່? ເອີ ເອົາຫົວໂຄງຂ້ອຍໄປເຍືອງຂຽດ ວ່າໄປລົງປາ ຂ້ອຍບໍ່ໄດ້ຂຽດ ລະລົງກໍລົງໃນຫັ້ນ. ໃນສະອັນນັ້ນວ່າໄປບໍ່ຖືກຮັດເຮືອນ ເວົ້າຫຍັງບໍ່ຄືຈັກຢ່າງ. ບໍ່ຊົງເສື້ອ ຂ້ອຍບໍ່ຢາກເຫັນຊົງເສື້ອເມຍ ຕອນເມຍໄປ ຂ້ອຍກໍລົງໄວ້ໃນທາງລົດໄຖເນາະ. ຄືນນັ້ນ ຕອນກາງຄືນ ຕອນເຊົ້າ ຂ້ອຍຊິຂຶ້ນໄປຈຸດສຸມ ຂ້ອຍກໍຍັງເບິ່ງໃນທາງລົດໄຖ ຍັງເຫັນ ມັນ ລາວກໍນັ່ງຢູ່ໃນຕຽງ ວ່າ ອີຫຍັງນະ ເຄື່ອງຂອງອີຫຍັງ ຊົງເສື້ອເມຍ. ມື້ນີ້ລາວກໍນັ່ງຢູ່ ກໍລາວບໍ່ໄດ້ເວົ້າຈັ່ງໃດ. ບັດນີ້ຂ້ອຍຂຶ້ນຈຸດສຸມ ເດັກນ້ອຍຢາກກິນຂະໜົມ ໄປຊື້ໃຫ້ເຂົາ ລົງມາແຕ່ພຸ້ນ ໄປເບິ່ງ ອ້າວ ຊົງເສື້ອໄປໃສໝົດບັດນີ້. ບັດລາວກໍບໍ່ເຫັນອີກ. ສົງໄສລາວເນາະຕອນນີ້. ບັດນີ້ຫຼານເຂົາອີກ ຫຼານຂອງຜູ້ນັ່ງໃນເຮືອນເຈົ້າກໍເວົ້າວ່າໄປກັບລາວ. ບໍ່ໄດ້ໄປ ແຕ່ເຈົ້າບໍ່ຕ້ອງສົງໄສແຕ່ກ່ອນນະ ວ່າຄົນນັ້ນນະ ສົງໄສຄົນນັ້ນ ສົງໄສຄົນນີ້ບໍ? ເຂົາຊິເປີດໝົດແລ້ວນະຕອນນີ້ ແຮ່ງໃກ້ລະ ໃກ້ລະ ໃກ້ຫຼັກຖານແລ້ວບໍ? ຄືໝໍນີ້ ນີ້ຄືໄປຢູ່ນຳເຮືອນຂ້ອຍ ເຄີຍໄປຫາຂີ້ນຳກັນນັ້ນ ບໍ່ໄດ້ສົງໄສນະຕອນນີ້. ນີ້ ຄືເຈົ້ານີ້ມີຫຼານເນາະ ບັດຫຼານເຈົ້າໄປເວົ້າໃສ່ອີກ ບໍ່ເຈັບໃຈຢູ່ໃສ? ໄປ ໄປ ໄອ້ແກ້ວ. ບັດນີ້ລູກເຂົາແທ້ໆ ເມື່ອວານນີ້ ຂ້ອຍໄປຖາມຮອດບ້ານເຂົາໄປນຳ ເຂົາວ່າໃຫ້ ຂຶ້ນທາງນີ້ກໍໄດ້ນີ້. ຢາກຮູ້ ໄປຖາມລອງ ອັນນັ້ນ ພວກລຸງຂ້ອຍຢູ່ພຸ້ນຢູ່ ຢ້ານວ່າເຂົາຮູ້ເທື່ອ. ມີແຕ່ເຈົ້າໄປຕາມລອງເບິ່ງ ເພື່ອໄດ້ຮູ້ເບາະແສກໍໄປ. ດຽວ ເພາະວ່າຢູ່ດີບໍ່ຢາກແລ້ວນະ ໃກ້ລະຕຳຈໍລະຈໍບັດນີ້. ຂ້ອຍໄປຖາມໃຜ ເຂົາວ່າເຂົາຜິດໄອ້ຕອນນີ້ ຜິດເລື່ອງຈິງບໍ່ຈິງ ບັດນີ້ຫຼານເຈົ້າຂອງເອງແທ້ໆ ນີ້ ໄປເປີດໃສ່ຂ້ອຍເນາະ ແມ່ນບໍ່? ອ້າວ ເທື່ອມັນ ເທື່ອໄປທາງເວົ້າທາງຫຍັງກໍແລ້ວແຕ່ລະເຈົ້າເວົ້າແຫຼະເນາະ ຂ້ອຍເອົາຢ່າງດຽວແຫຼະຂ້ອຍ ແມ່ນບໍ່? ອ້າວ ບໍ່ ເຈົ້າເວົ້າເຮັດຫຍັງ ບໍ່ໃຫ້ຄົນຂ້າງນອກແບບໃຜແນ່ແມ່ນບໍ່? ອັນນີ້ກໍເຮືອນຢູ່ດຽວກັນ. ໄປ ໄປ ເພິ່ນບໍ່ຢູ່ແລ້ວ. ໂອ້ ກະເດກະດໍເດ້ເນາະ. ແຕ່ຂ້ອຍ ແຕ່ເມື່ອວານນະກໍໄປຖາມແລ້ວລູກເຂົາວ່າ ຢ້ານວ່າອັນນັ້ນ ຢ້ານວ່າເຂົາເຫັນ ມີແຕ່ໄປຖາມພຸ້ນ ລຸງຂ້ອຍຢູ່ນາ. ຂຶ້ນທາງນີ້ກໍໄດ້ເດີ ອັນນີ້. ປ້າ ຖ້າວ່າແຕ່ເມື່ອວານນີ້ເນາະ ວ່າພໍ່ເຂົາຢູ່ຈຸດຊຸມ ເມື່ອວານນີ້ ຕອນນັ້ນກໍ ແຕ່ວ່າເຂົາເຊື່ອເຂົາຫາເລື່ອງເຂົາຫາ. ຂຶ້ນໄດ້ບໍ່? ທາງອອກກໍແບບຄັດເສັດ. ໂອ້ ຂຶ້ນໄດ້ນະພີ່ນ້ອງ. ທາງເພິ່ນກະໄດ້ນຳມາຫາບ່າວພອນຈົນຮອດກະທ່ອມເນາະ. ເພິ່ນມີເລື່ອງຢາກລະບາຍຫັ້ນນະພີ່ນ້ອງ ທາງອ້າຍເພິ່ນກໍໄດ້ ເພິ່ນເຈັບໃຈ ເພິ່ນໄດ້ລະບາຍ ເພິ່ນໄດ້ລະບາຍແລ້ວເພິ່ນມີແຮງຫັ້ນເນາະ. ເພິ່ນໄດ້ລະບາຍແລ້ວເພິ່ນຜ່ອນຄາຍຫັ້ນເດ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະຊິພາມາຣີວິວກະທ່ອມບ່ອນທີ່ພັກ. ມາບັດນີ້ກະຖືວ່າເຫັນການປ່ຽນແປງຢູ່ນະພີ່ນ້ອງ ກະຄືໂຕນີ້ເນາະ ເຫັນການປ່ຽນແປງ ເປັນບ່ອນດັງໄຟ ກະຖືວ່າດັງໄຟງ່າຍຂຶ້ນແລ້ວນະພີ່ນ້ອງ. ບ່າວພອນໄດ້ຊື້ເຕົາດັງຖ່ານເນາະ ໄຄກວ່າດັງຟືນຫຼາຍເທົ່າຢູ່. ແຕ່ວ່າຕອນນີ້ຫາຍັງແຕ່ອັນຈູດສະໜວນໄຟນະພີ່ນ້ອງ. ຊຶ່ງບ່າວພອນກໍວ່າຈະເດີນທາງໄປຫາຊື້ໄມ້ນ້ຳມັນເພື່ອຈະມາດັງໄຟເນາະ ກັບໄມ້ອອຍ ໄມ້ນ້ອຍໆ ເອົາອອຍ ແລ້ວກໍມີໄມ້ນ້ຳມັນ. ອັນນີ້ບ່າວພອນເອົາແຕ່ຊິດຊູດັງໂລດ ຈົນຢາກເບິດ. ກະຖ້າຊິດຊູນີ້ພີ່ນ້ອງ ມັນໄໝ້ໄວເນາະ ມັນຕ້ອງມີຖ່ານ ເອີ ມັນຕ້ອງມີໄມ້ອອຍນ້ອຍໆ ແລ້ວກະໄມ້ດັງ ຫຼືວ່າຂີ້ຕົກ ມັນບໍ່ມີຂີ້ຕົກກໍຊື້ເອົາອັນນ່າ ໄມ້ນ້ຳມັນດັງໄຟເນາະ. ອັນນັ້ນກໍເປັນບ່ອນອາບນ້ຳ ສັງກະສີທີ່ຍັງເຫຼືອຢູ່ ຖ້າບ່າວພອນມີໂອກາດກໍຊິເຮັດສູງໆຂຶ້ນກວ່ານີ້ເນາະ. ທາງດ້ານຫຼັງກໍເປັນໜອງນະພີ່ນ້ອງ ນີ້ໜອງນ້ຳ. ເວລາຝົນຕົກມາສຽງຂຽດຮ້ອງແຊວໆນະພີ່ນ້ອງ. ແລ້ວກະບ່າວພອນກໍຕື່ນແຕ່ໄກ່ນະພີ່ນ້ອງ ໄກ່ມັກຍ່າງ ແລ້ວກະສັບກິນແມງເມົາໃນສັງກະສີນີ້ດັງ ດັງກະກຶ້ງກະກັງຢູ່ເນາະ. ແລ້ວກະນີ້ແຫຼະ ໄກ່ຢຽບໄປຢຽບມາສຽງດັງເນາະພີ່ນ້ອງ ນຳບ່ອນນີ້. ເຊິ່ງນຳບ່ອນນີ້ບ່າວພອນກະສັງກະສີທີ່ມັນເກົ່າມ້າງອອກຈາກໂຕນີ້ເນາະ ມ້າງອອກຈາກໂຕນີ້ ແລ້ວກະເອົາມາເຮັດນະພີ່ນ້ອງ ຕໍ່ເຕີມອອກມາອີກ ກໍຖືວ່າຫົ່ມໄປອີກ. ຕອນນີ້ຂາດແຕ່ຕຽງເນາະພີ່ນ້ອງ ຕຽງກໍໄດ້ແຕ່ໂຄງຮ່າງ ບໍ່ມີໄມ້. ຄັນມີຕຽງໃຫຍ່ໆມາຕັ້ງນີ້ ກໍໂອເຄເລີຍ ບ່ອນນັ່ງກິນເຂົ້າ. ກໍອອກມານີ້ ບັດນີ້ບໍ່ຮົ່ວແລ້ວເນາະພີ່ນ້ອງ ກະທ່ອມຂ້ອຍບໍ່ຮົ່ວແລ້ວ. ເພາະວ່າແຕ່ກ່ອນນີ້ຮົ່ວ ລຳໂພງບ່າວພອນຈົນເພຈົນພັງເນາະ. ກ່ອນອື່ນກະຂອບຄຸນເອື້ອຍລີຊາເນາະພີ່ນ້ອງ ທີ່ສະໜັບສະໜູນສັງກະສີ 15 ແຜ່ນ. ທີແລກບ່າວພອນກໍຄິດສອງຈິດສອງໃຈວ່າຊິປ່ຽນບໍ່ວະ ຢາກເອົາໄວ້ເຮັດກະທ່ອມຫຼັງໃໝ່ ບໍ່ຢາກມ້າງ ເພາະວ່າໃນອະນາຄົດກໍຊິມ້າງໄປທາງອື່ນ ອີ່ຫຍັງປະມານນີ້ນະ. ກໍເລີຍວ່າ ໂອ້ ຮົ່ວແບບຮູກະປົງກະເປັງ ຄິດວ່າມັນຊິບໍ່ມີຜົນກະທົບ ບໍ່ແລ້ວມີຜົນກະທົບເນາະພີ່ນ້ອງ ມີຜົນກະທົບຫຼາຍ. ບ່າວພອນກໍເລີຍປ່ຽນທັງແຜງເລີຍ ປ່ຽນໂຕນີ້ເນາະ ປ່ຽນອັນນີ້ ກໍຖືວ່າຄັກແລ້ວພີ່ນ້ອງເອີຍ ບັດນີ້. ດຽວພາເຂົ້າເບິ່ງຂ້າງໃນກ່ອນ. ຂ້າງໃນກໍຫອມເດ້ພີ່ນ້ອງເອີຍ ຫອມໆ ເບິ່ງນີ້ ມັນບໍ່ໄດ້ກວ້າງປານໃດ. ນີ້ແຫຼະ ຕະກີ້ລຳໂພງບ່າວພອນນະຕັ້ງແນວນີ້ ຕະກີ້ມັນເປັນຮູເນາະພີ່ນ້ອງ ໃນບ່ອນນີ້ ແລ້ວກໍຕັ້ງອັນນີ້ ອັນນີ້ເປັນຫ້ອຍນ້ຳຍ້ອຍລົງ ຕາຍ ພັງລຳໂພງກໍໄດ້. ນີ້ແຫຼະ ດຽວນີ້ຝົນຕົກກໍບໍ່ຢ້ານນະພີ່ນ້ອງ ເປີ ຝົນຕົກແຮງກໍບໍ່ຢ້ານ ບໍ່ໄດ້ຮົ່ວ ຮົ່ວເລັກນ້ອຍ ຮົ່ວດຳຍ້ອຍຕະປູໜ້ອຍໜຶ່ງຢູ່ພຸ້ນ ໂອເຄເລີຍ. ອັນນີ້ກໍເປັນບ່ອນນອນນະພີ່ນ້ອງ ນີ້ເດ້ ເຕັນ ເຂົາເອີ້ນວ່າມຸ້ງແອເນາະ ມຸ້ງແອ. ກໍຖືວ່າບ່ອນນອນກະນີ້ແຫຼະ ບ່າວພອນກຳລັງຕຽມທີ່ຈະອອກໄປທຸລະເນາະ. ນອນກະບໍ່ນຸ້ມບໍ່ນິ້ມເປັນຫຍັງດອກພີ່ນ້ອງ ນອນຜ້າຫົ່ມບາງໆໜຶ່ງ. ຕຽງກໍບໍ່ສຸດຊ້ຳເນາະພີ່ນ້ອງ ມຸ້ງແອນີ້ມັນຂະໜາດ 5 ຟຸດ ຕຽງນີ້ປະມານ 4 ຟຸດກວ່າໆ. ບ່າວພອນກໍວ່າຄັນມີເງິນກໍຊິສັ່ງຕຽງຈັກ 6 ຟຸດ ເພື່ອໃຫ້ມັນເຫຼືອໆ. ອັນນີ້ມຸ້ງແອນີ້ຈົນເລີຍຕຽງ ຂອບຕຽງມາເນາະພີ່ນ້ອງ. ນີ້ ຖ້າຕຽງຂຶ້ນມາຊິຄັກຢູ່ ມຸ້ງແອ. ອັນນີ້ກໍຊິເປັນແອນະພີ່ນ້ອງ ນີ້ເດ້ ນີ້ ແອເຄື່ອນທີ່ເນາະ ຍີ່ຫໍ້ໄຮເຊນ ແອເຄື່ອນທີ່. ເຊິ່ງບ່າວພອນຊື້ມາກໍບໍ່ໄດ້ເປີດ ເປີດກໍບໍ່ໄດ້ເຕັມປະສິດທິພາບພີ່ນ້ອງເອີຍ. ເຫດຜົນທີ່ບໍ່ເຕັມປະສິດທິພາບຫາ ໄຟມັນບໍ່ແຮງ ໄຟບໍ່ແຮງ. ເຊິ່ງຕອນທີ່ບ່າວພອນຢູ່ໃນເຮືອນອ້າຍແກ້ວກະ ບ່າວພອນໄດ້ໄປເຊົ່າເອົາອັນນ່າ ໝໍ້ຍົກໄຟ ໝໍ້ຍົກໄຟອັນ 500,000 ເດືອນໜຶ່ງ ກໍໄດ້ແຕ່ເປີດແຕ່ເດືອນດຽວໜຶ່ງ. ແລ້ວທີນີ້ລະບ່າວພອນສັ່ງມາຈາກຝັ່ງໄທເນາະ ໝໍ້ຍົກໄຟ ຊື້ມາໃຊ້ງານບໍ່ໄດ້. ຈັ່ງວ່າເສຍເງິນຊື່ໆນະພີ່ນ້ອງ. ກະຍາມນີ້ບໍ່ໄດ້ເປີດພີ່ນ້ອງເອີຍ ຍາມນີ້ບໍ່ໄດ້ເປີດ ບໍ່ຮູ້ວ່າມັນຈະພັງຫຼືບໍ່ເນາະ ບໍ່ໄດ້ເປີດ. ແອເຄື່ອນທີ່ ສຽງດັງນະພີ່ນ້ອງເອີຍ ເພາະວ່າຄອຍເຢັນກັບຄອຍຮ້ອນຢູ່ໃນໂຕດຽວກັນ ສຽງດັງ ແຕ່ວ່າຄວາມເຢັນນີ້ເຢັນຈຽບ ຄວາມເຢັນນີ້ເຢັນຈຽບ. ອັນນີ້ບ່ອນອັນນັ້ນ ມັນມີສອງບ່ອນເນາະ ອັນນີ້ເປັນມຸ້ງ ມຸ້ງແອ. ເວລາເປີດມຸ້ງມັນກໍຈະພອງຂຶ້ນ ມັນຈະເດ້ງຂຶ້ນນະພີ່ນ້ອງ ຖືວ່າເຢັນ. ບ່າວພອນເປີດໄດ້ເດືອນດຽວນະພີ່ນ້ອງ ຊ່ວງຢູ່ເຮືອນອ້າຍແກ້ວ ຊ່ວງຫຼັງສົງການນະ. ອັນນັ້ນກໍເປັນທໍ່ລະບາຍຄວາມຮ້ອນ ຄອຍຮ້ອນເນາະ. ນີ້ເດ້ ຍີ່ຫໍ້ວິມານມຸ້ງແອ. ກະພຸ້ນແຫຼະ ເອົາໄວ້ເປີດປີໜ້າອີກນະພີ່ນ້ອງ ປີໜ້າ ປີໜ້ານີ້ກະເລື່ອງໄຟນີ້ຊິຍາກອີກ. ຖ້າມີໄຟແຮງກະບໍ່ຍາກໃຊ້ໝໍ້ຍົກ ໝໍ້ຍົກກະບ່າວພອນຊື້ມາເປີດຄາວດຽວ ຈັກເປັນແນວໃດ ໃຊ້ງານບໍ່ໄດ້ແລ້ວພີ່ນ້ອງ ເອົາໄປແປງກໍບໍ່ໄດ້ນະ ເສຍດາຍເດ້. ເຊິ່ງໄຟເສັ້ນນີ້ນະ ນີ້ ເຊິ່ງໄຟອັນນີ້ນະ ທີແລກບ່າວພອນວ່າ ທີແລກວ່າມັນເປັນນຳສາຍໄຟ ທີ່ຈິງນະບ່າວພອນໄດ້ເອົາໝໍ້ຍົກມາລອງໝົດເລີຍພີ່ນ້ອງ ເອົາໝໍ້ຍົກມາລອງເບິ່ງ ກໍຄືເຊົ່າໝໍ້ຍຸກເດືອນໜຶ່ງ 500,000 ຫັ້ນແຫຼະ ແລ້ວທີນີ້ແຫຼະ ມັນຍັງບໍ່ຮອດເດືອນເນາະ ແລ້ວພອນກໍເລີຍຍຸກມາພີ້ ມາໃສ່ຮອດບໍ່ໄດ້ເນາະພີ່ນ້ອງ. ທີແລກຄິດວ່າສາຍໄຟນ້ອຍນີ້ ຕະກີ້ເອົາສາຍນີ້ຕໍ່ມາແຕ່ພຸ້ນ ແລ້ວກໍເລີຍປ່ຽນສາຍໄຟມາດຕະຖານທີ່ໃຊ້ກັນເບີ 2.5 ນີ້ ມາໃຊ້ກໍບໍ່ໄດ້ ແຕ່ວ່າວັດໂວນນະຂຶ້ນສູງຊື່ໆນະພີ່ນ້ອງ ວັດໂວນນະຂຶ້ນສູງຊື່ໆ ໄຟນະ ໃນໝໍ້ຍຸກເຮົາປັບຂຶ້ນຈົນຊິເຂົ້າ 300 ໂວນ ແຕ່ວ່າກະແສມັນບໍ່ໄດ້ ເວລາເຮົາເປີດແລ້ວມັນຕັດ ບໍ່ມີປະໂຫຍດເນາະ ເພາະວ່າໄຟມັນໄຟປາຍສາຍ. ໝໍ້ຍຸກກໍໝໍ້ຍຸກເຖາະ ຖ້າໄຟກະແສບໍ່ໄດ້ກໍບໍ່ມີປະໂຫຍດ ໝໍ້ຍຸກກໍໄດ້. ຄວາມໝາຍວ່າໝໍ້ຍຸກນີ້ມັນຕ້ອງໄຟລະດັບປານກາງນະ ໄຟ ຖ້າມັນໄຟຕ່ຳ ອັນນີ້ກໍດຶງບໍ່ໄດ້ ໝໍ້ຍຸກກໍໄດ້ເນາະ. ອັນເດ ສາຍໄຟ ໜິ່ງມາຈາກປຸ ຢູ່ສີ່ແຍກ ຢູ່ສຸມ 1 ກິໂລ ເພື່ອມາຮອດພີ້. ບາດນີ້ເຮືອນຈັກເຮືອນໜິ່ງກັນມາ ບ້ານຈັກຫຼັງນະພີ່ນ້ອງ 10 ກວ່າຫຼັງຄາເຮືອນໜິ່ງກັນມາ. ຖ້າວ່າບ່າວພອນຍັງຢູ່ແຖວນີ້ກະ ບ່າວພອນກະຫວັງແຕ່ເຮືອນຫຼັງນັ້ນ ຫວັງເຮືອນຫຼັງນັ້ນ. ອັນເດ ເຮືອນຫຼັງນັ້ນເນາະພີ່ນ້ອງ. ເພາະເຮືອນຫຼັງນັ້ນນະ ເພິ່ນກໍຕໍ່ເອົາເຮືອນຫຼັງນີ້ ເພາະວ່າເປັນຍາດຕິພີ່ນ້ອງກັນເດ້ ເພິ່ນເປັນຍາດຕິພີ່ນ້ອງກັນ ແລະເຮືອນຫຼັງນັ້ນລາວຊິເຂົ້າໄຟຕ່າງຫາກ ລາວຊິໜິ່ງມາຈາກໂຮງສີໂຕນີ້ ໂຮງສີພາກບ້ານນ້ອງໄກ່ທອງໄປນີ້ນະພີ່ນ້ອງ. ແຕ່ວ່າລາຍຊື່ໄຟຟ້ານະອອກມາແລ້ວລາວວ່າ ແຕ່ວ່າລາວຍັງບໍ່ມີເງິນເສຍຄ່າອັນ ຄ່າຕໍ່ນຳໝໍ້ແບ່ງຂອງເຂົານະ ໃນໂຮງສີເຂົາ ເຂົາຢາກໄດ້ 4 ລ້ານ ເຂົາຢາກໄດ້ 4 ລ້ານ ລາວກໍເລີຍບໍ່ມີເງິນເນາະ ລາວບໍ່ມີເງິນ ລາວກໍເລີຍອັນ ຢຸດສະຫງັກໄປກ່ອນ. ແຕ່ວ່າລາຍຊື່ໝໍ້ໄຟນະອອກມາແລ້ວ ລາຍຊື່ຂອງຕົງເຕີ ເປັນເດືອນເດ້ພີ່ນ້ອງ ເຂົາຈັ່ງຈະອະນຸມັດມາໃຫ້ໃຊ້. ບໍ່ແມ່ນຊິວ່າອະນຸມັດມື້ນີ້ສອງສາມມື້ໄດ້ ເປັນເດືອນ ແຕ່ວ່າຂອງລາວນະອອກໝົດແລ້ວ ລາຍຊື່ໄຟ. ລາວຊິໜິ່ງມາຈາກໂຮງສີ ລາວຊິໜິ່ງມາແບບຊີ້ ລາວກໍຊິເຂົ້າເຮືອນລາວນີ້. ຖ້າວ່າບ່າວພອນຍັງຢູ່ນີ້ ຖ້າວ່າບ່າວພອນຍັງຢູ່ນີ້ ບ່າວພອນກະຊິຕໍ່ຈາກລາວ ກະຊິລັດຕໍ່ຈາກນີ້ເນາະພີ່ນ້ອງ. ສົມມຸດວ່າລາວໜິ່ງມາແລ້ວ ບ່າວພອນກະຊິໃຫ້ຊ່າງໄຟລັດຕໍ່ເອົາ ແລ້ວເຂົ້າກະທ່ອມບ່າວພອນ ເພາະມັນຈະໃກ້ນະ ຖ້າໄປຕໍ່ແຕ່ເຮືອນລາວກະມັນໄກ ບາງທີກະຊິລັດຕໍ່ອັນນີ້ ລັດ ໝາຍເຖິງລັດຕໍ່ອັນນັ້ນນີ້ ແລ້ວກະເສຍຄ່າໄຟໃຫ້ລາວເນາະ ເສຍຄ່າໄຟໃຫ້ລາວ. ກະຊິແຮງຢູ່ ບ່າວພອນຄິດວ່າໜ້າຈະບໍ່ໄດ້ໃຊ້ໝໍ້ຍຸກດອກ. ນີ້ ສະຖານທີ່ບ່ອນຢູ່ ບ່າວພອນກະຮອດບໍ່ມີສັນຍານເນາະ ຢູ່ແຖວນີ້ກະສັນຍານກະຫຼິ້ນບໍ່ໄດ້ນະພີ່ນ້ອງ. ບ່າວພອນເວລາຊິໄປອັບຄົງອັບຄລິບກະພຸ້ນແຫຼະ ຂີ່ລົດຈາກນີ້ໄປ 1 ກິໂລ ເພື່ອຈະໄປອັບຄລິບ. ບາງທີບ່າວພອນກະດຶງຂຶ້ນຫັ້ນ. ເອົາເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກະຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກະມີແຕ່ວ່າຕິດຕາມ EP ຕໍ່ໄປ ສຳລັບການຣີວິວບ່ອນທີ່ພັກຂອງບ່າວພອນເນາະ. ກະປະມານນີ້ແຫຼະເນາະພີ່ນ້ອງ ກະປະມານນີ້.